ທີຖະແຫຼງຂ່າວງານບຸນປະເພນີນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ ຄ.ສ. 2025 ຈັດຂຶ້ນໃນວັນທີ 21 ຕຸລາ 2025 ທີ່ເດີ່ນພະທາດຫຼວງວຽງຈັນ, ໂດຍມີທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ມີພາກສ່ວນສື່ມວນຊົນເຂົ້າຮ່ວມ. ທ່ານນາງ ວຽງພອນ ແກ້ວຄູນສີ ກ່າວວ່າ ງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ໄດ້ຈັດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 1 ຫາທີ 5 ພະຈິກ 2025 ກຳນົດ 5 ວັນ ເພື່ອເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກ, ປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ, ເພື່ອສະເຫຼີມສະຫຼອງຄຳນັບຮັບຕ້ອນສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ນະຄອນຫຼວງວຽງຈັນຄົບຮອບ 465 ປີ. ພ້ອມນີ້, ເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ ກໍຄືງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຖືເອົາໂອກາດງານບຸນນະມັດສະການພະທາດຫຼວງ ເປັນການເຕົ້າໂຮມຄວາມສາມັກຄີ, ຮັກແພງອັນເປັນມູນເຊື້ອ, ຄວາມກະຕັນຍູ, ຮູ້ບຸນຄຸນຕໍ່ບັນພະບຸລຸດ, ຕໍ່ຜູ້ນຳປົກປັກຮັກສາ ແລະ ພັດທະນາປະເທດຊາດ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນ, ຮັກສາມູນເຊື້ອວັດທະນະທຳອັນດີງາມ ແລະ ເພື່ອຜັນຂະຫຍາຍແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຜະລິດສິນຄ້າ, ໜຶ່ງເມືອງ ໜຶ່ງຜະລິດຕະພັນ, ສິນຄ້າຄອບຄົວຕົວແບບ. ງານບຸນນະມັດສະການພະທາດຫຼວງປີນີ້ ວັນທີ 1 ພະຈິກ 2025 ເວລາ 16 ໂມງ 30 ນາທີ, ພິທີເປີດງານບຸນນະມັດສະການພະທາດຫຼວງປີ 2025 ວັນທີ 2 ພະຈິກ 2025 ເວລາ 16 ໂມງ 30 ນາທີ, ສືບຕໍ່ຄົບງານປະເພນີອັນດີງາມ ວັນທີ 3 ພະຈິກ 2025 ເວລາ 16 ໂມງ 00 ພິທີສູດປະລິຕະມຸງຄຸນດ້ານໃນກົມມະລຽນພະທາດຫຼວງ ວັນທີ 4 ພະຈິກ 2025 ເວລາ 13 ໂມງ 00 ພິທີແຫ່ຜາສາດເຜິ້ງ ວັນທີ 5 ພະຈິກ 2025 ເວລາ 7 ໂມງ 00 ພິທີໃສ່ບາດຖວາຍສັງຄະທານ ເວລາ 13 ໂມງ 00 ພິທີແຫ່ລູກຄີ ແລະ ການແຂ່ງຂັນກິລາປະເພນີຕີຄີ ເວລາ 19 ໂມງ 00 ພິທີວຽນທຽນ ແລະ ຈູດທູບທຽນບັ້ງໄຟປະເພນີສັກກາລະບູຊາພະທາດຫຼວງ